ຊີວະປະຫວັດ ແລະ ຄວາມຊົງຈຳ ຊີວິດເພື່ອກຶມມຸ ໂທມັສ ຄຳເມິງ ມະນຸກຸນ ຕະໝອງ ພາກທີ 8. ຕ. ຖືກຄັດເລືອກໃຫ້ໄປເຂົ້າ Tibet Mazenod Seminary Mazenod ທີ່ເມືອງປາກຊັນ. ໃນທ້າຍປີສຶກສາຂອງປີນັ້ນ, ຈາກການຮວບຮວມຄະແນນຂອງການຮຽນ ແລະ ການປະພຶດຕົວຕະຫຼອດປີແລ້ວ, ຂ້າພະເຈົ້າກໍຖືກຄັດເລືອກພຽງຜູ້ດຽວໃຫ້ໄປຮຽນຕໍ່ມັດທະຍົມປີທີ 1 ມ.1 ທີ່ພາສາຝຣັ່ງເສດຮ້ອງວ່າ Sixième ທີ່ Tibet Mazenod ເມືອງປາກຊັນ ແຂວງບໍລິຄັນ. ກ່ອນຈະເຂົ້າຮຽນ ມ.1 ຂ້າພະເຈົ້າກໍຖືກສົ່ງໄປຮຽນຫ້ອງ ປ.6 2 ເດືອນ ເພື່ອຄວາມແນ່ນອນວ່າຈະຮຽນ ມ.1 ໄດ້ຫຼືບໍ່. ໃນ 2 ເດືອນນັ້ນ, ຂ້າພະເຈົ້າກໍໄດ້ພົບໄດ້ຮຽນຮ່ວມຫ້ອງດຽວກັນກັບທ່ານບຸນທາ, ຊຶ່ງຕໍ່ມາເພິ່ນກໍເປັນຄຸນພໍ່ຄຶມມຸຜູ້ທຳອິດ. ເພິ່ນເສຍຊີວິດໄປແລ້ວ. ໃນເວລານັ້ນກໍແມ່ນຄຸນພໍ່ດາວິດເປັນອາຈານສອນ, ແຕ່ກໍໜ້າເສຍດາຍ, ທ່ານບຸນທາມີອາຍຸສູງກວ່າ ແລະ ພື້ນຖານການຮຽນກໍບໍ່ອຳນວຍໃຫ້, ເພິ່ນຈຶ່ງຖືກສົ່ງໄປຮຽນພິເສດ ແລະ ເພິ່ນກໍໄດ້ບວດເປັນຄຸນພໍ່ໃນ 3 ປີຕໍ່ມາ. ຫຼັງຈາກການທົດສອບ 2 ເດືອນ, ຂ້າພະເຈົ້າກໍຖືກຮັບເຂົ້າຮຽນໃນຫ້ອງ ມ.1 ໂສກຮຽນປີ 1963 ຫາ 1966. ໃນປີນັ້ນ, ອ້າຍງາ ມະໂນກຸນ ຜູ້ເປັນອ້າຍຄິງຂອງຂ້າພະເຈົ້າກໍຮຽນຢູ່ຫ້ອງ ມ.2 ທີ່ຕື້ເນດຄືກັນ. ລາວຈະຂຶ້ນ ມ.3 ດີໃຈ, ຄິດວ່າຈະໄດ້ຮຽນຢູ່ໃກ້ອ້າຍ, ແຕ່ກໍບໍ່ເປັນດັ່ງຫວັງ. ອ້າຍງາພັດໄດ້ອອກໄປເປັນນາຍຄູສອນສູນອົບຮົມນາຍຄູສອນສາສະໜາຄາໂຕລິກທີ່ທ່າງ່ອນ. ໃນຕິເບດປີນັ້ນ ກໍມີນັກຮຽນກຶມມຸຢູ່ຫົກຄົນ, ແຕ່ເຂົາຮຽນຢູ່ຫ້ອງປະຖົມສຶກສາໝົດ, ທີ່ທາງໂຮງຮຽນຕິເບດເອີ້ນວ່າເນນນ້ອຍ. ຕັ້ງແຕ່ມັດທະຍົມ 1 ຫາມັດທະຍົມປາຍ ເພິ່ນເອີ້ນວ່າເນນໃຫຍ່. ພວກນັກຮຽນເນນນ້ອຍ ແລະ ນັກຮຽນເນນໃຫຍ່ບໍ່ກ່ຽວກັນ, ແຍກກັນຢູ່, ມີກົດລະບຽບວິໄນຕ່າງກັນ, ມີຜູ້ເບິ່ງແຍງຕ່າງກັນ. ການທີ່ພວກເນນນ້ອຍຈະໄດ້ເຂົ້າໄປຮຽນເປັນເນນໃຫຍ່ ຕ້ອງມີການທົດສອບຫຼາຍແນວ. ສະຫຼຸບແລ້ວ, ເປີເຊັນທີ່ພວກເນນນ້ອຍຈະໄດ້ຂຶ້ນເປັນເນນໃຫຍ່ນັ້ນ ມີພຽງ 75 ເປີເຊັນເທົ່ານັ້ນ. ດັ່ງນັ້ນ, ຕັ້ງແຕ່ປີ 1963 ຫາປີ 1970 ຈຶ່ງມີນັກຮຽນກຶມມຸພຽງສີ່ຄົນເທົ່ານັ້ນ ທີ່ໄດ້ເຂົ້າຮຽນທີ່ເນນໃຫຍ່, ເຂົ້າຮຽນມັດທະຍົມປີທີ 1. ໃນເມື່ອຖືກຮັບເຂົ້າຮຽນແລ້ວ, ຂ້າພະເຈົ້າກໍໄດ້ຕັ້ງໃຈຮຽນເປັນພິເສດ ເພື່ອບໍ່ໃຫ້ຄຸນພໍ່ເຄຣນສໂກຜິດຫວັງ. ພວກນັກຮຽນທີ່ຖືກສົ່ງມາຮຽນທີ່ຕິເບດ ກໍແມ່ນນັກຮຽນທີ່ຖືກຄັດເລືອກຈາກນັກຮຽນທີ່ດີ ແລະ ເກັ່ງຈາກໂຮງຮຽນຄາໂຕລິກໃນຕ່າງແຂວງທົ່ວເມືອງລາວ. ການຮຽນກໍຮູ້ສຶກລຳບາກຫຼາຍສຳລັບຂ້າພະເຈົ້າ, ເພາະໃນອະດີດຜ່ານມາ ຂ້າພະເຈົ້າກໍບໍ່ໄດ້ຮຽນຢ່າງເຕັມເມັດເຕັມໜ່ວຍ, ໄດ້ຮຽນຢູ່ຫ້ອງ ປ.4 ພຽງ 4 ເດືອນ, ຮຽນຢູ່ ປ.5 ພຽງ 6 ເດືອນ ແລະ ຮຽນຢູ່ ປ.6 ພຽງ 2 ເດືອນເທົ່ານັ້ນ. ໃນຕິເບດປາກຊັນ ຫຼັກສູດກໍຫຼາຍແດ່, ນອກຈາກຫຼັກສູດຕາມໂຮງຮຽນທົ່ວໄປແລ້ວ, ຍັງມີຮຽນໜັງສືຝຣັ່ງ, ອັງກິດ, ລາຕິນ, ໄທ ແລະ ບາລີອີກດ້ວຍ. ເມື່ອກ່ອນນັ້ນ ຂ້າພະເຈົ້າເຄີຍມີຊື່ວ່າເປັນນັກຮຽນດີ ນຳໜ້າຫ້ອງຕະຫຼອດ. ເມື່ອມາເຖິງຕິເບດປາກຊັນແລ້ວ, ພໍຮຽນໄປໄດ້, ແຕ່ບໍ່ເຄີຍໄດ້ຄະແນນໜ້າຫ້ອງນຳໝູ່ເລີຍ. ກົດລະບຽບໃນຕິເບດເຄັ່ງຄັດຫຼາຍ. ທີ່ເນນປາກຊັນມີກົດລະບຽບເຄັ່ງຄັດຫຼາຍ, ເພາະເປັນໂຮງຮຽນທີ່ຫຼໍ່ຫຼອມນັກຮຽນທຸກຄົນໃນຫົນທາງທີ່ຈະເປັນພະສົງໃນອະນາຄົດ. ຖ້າພະເຈົ້າຫາກເລືອກ, ມີກົດການສຳຫຼວດຄະແນແຫ່ງການປະພຶດຂອງນັກຮຽນທຸກຄົນ ທີ່ພາສາຝຣັ່ງຮ້ອງວ່າ ກົງດຣູນ. ທຸກໆອາທິດໃນຕອນແລງຂອງວັນສຸກ, ພວກຄຸນພໍ່ທຸກອົງໃນຕີເນດໄດ້ຖືກມອບໝາຍໃຫ້ມີສິດຈອບເບິ່ງ ແລະ ຈັບຄວາມຜິດຂອງນັກຮຽນແຕ່ລະຄົນໃນອາທິດນັ້ນ ແລ້ວເອົາມາຮ່ວມກັນ. ການໃຫ້ຄະແນນນັ້ນລຽນແຕ່ນຳເບີ 1 ເຖິງນຳເບີ 10 ວັນທາເທນ ແລ້ວເອົາມາປະກາດຢ່າງເປີດເຜີຍໃນຫ້ອງປະຊຸມນັກຮຽນໃນຄືນວັນສຸກ. ຄະແນນຂອງຜູ້ທີ່ບໍ່ມີຄວາມຜິດຫຍັງເລີຍແມ່ນນຳເບີ 10, ລອງລົງມາແມ່ນນຳເບີ 9, ຜູ້ໃດໄດ້ 8 ບໍ່ຄ່ອຍດີປານໃດ, ຖ້າຫາກຜູ້ໃດໄດ້ 7 ຕ້ອງຖືກເອົາໄປອົບຮົມ, ຖ້າຜູ້ໃດໄດ້ 7 ລຽນກັນເຖິງສາມຄັ້ງ ຕ້ອງຖືກໄລ່ອອກຈາກໂຮງຮຽນເລີຍ. ຖ້າຜູ້ໃດຫາກໄດ້ຄະແນນ 6 ພຽງຄັ້ງດຽວກໍຈະຖືກໄລ່ອອກທັນທີ. ດັ່ງນັ້ນ, ນັກຮຽນຫຼາຍຄົນຈຶ່ງບໍ່ສາມາດໄປເຖິງປາຍທາງໄດ້, ດັ່ງທີ່ນັກຮຽນທີ່ຮຽນຢູ່ຫ້ອງດຽວ ຫ້ອງ ມ.1 ກັບຂ້າພະເຈົ້າ ເລີ່ມມີນັກຮຽນ 15 ຄົນ ໄປເຖິງ ມ.4 ເຫຼືອພຽງເຈັດຄົນເທົ່ານັ້ນ. ໃນປີ 1964 ທາງໂຮງຮຽນກໍໃຫ້ຂ້າພະເຈົ້າໄປເສັງເອົາໃບປະກາສະນີຍະບັດປະຖົມບໍລິບູນທີ່ໝວດໂຮງຮຽນປະຖົມຂອງເມືອງປາກຊັນ, ເພາະຂ້າພະເຈົ້າບໍ່ທັນໄປເສັງ. ເວລາຢູ່ຫ້ອງ ປ.6 ອີງຕາມລາຍງານຂອງຄະນະກຳມະການສອບເສັງໃນປີນັ້ນ ກໍມີນັກຮຽນໄປເສັງທັງໝົດ 320 ຄົນ ແລະ ໃນປີນັ້ນທາງພະແນກສຶກສາແຂວງປາກຊັນຍັງຈັດລະດັບນັກຮຽນໄປຕາມຄະແນນທີ່ເຂົາເສັງໄດ້. ລາຍງານຜົນການສອບເສັງກໍຄື ນັກຮຽນຈາກໂຮງຮຽນຕີເບດກໍໄດ້ທີໜຶ່ງ ໄດ້ທີສອງ ແລະ ຂ້າພະເຈົ້າກໍໄດ້ລະດັບທີເຈັດ. ດີໃຈທີ່ໄດ້ເສັງໄດ້, ແຕ່ກໍບໍ່ໄດ້ໄປເອົາໃບປະກາສະນີຍະບັດນັ້ນມາໄວ້ເລີຍ. ນອກຈາກກິດຈະກຳປະຈຳວັນແລ້ວ, ໃນວັນເສົາ, ວັນອາທິດ ຫຼື ວັນບຸນຕ່າງໆ, ທາງຕີເນດກໍໄດ້ພານັກຮຽນອອກໄປຍາມບ້ານກາໂທລິກໃນຂອບເຂດອ້ອມແອ້ມເມືອງປາກຊັນໄປ ໃນຖານະນັກທັດສະນະສຶກສາ ແລະ ທຳກິດຈະການອື່ນໆ ດັ່ງຫຼິ້ນລະຄອນໃຫ້ຊາວບ້ານເບິ່ງ ແລະ ກໍນຳພາຊາວບ້ານໃນພິທີທາງສາສະໜາອີກດ້ວຍ. ພັກໂຮງຮຽນ ຣັນແຄນ ແຕ່ບໍ່ໄດ້ເມືອບ້ານ. ເມື່ອເຖິງຍາມພັກໂຮງຮຽນທີ່ນັກຮຽນເອີ້ນວ່າພັກວາຄັງ ພັກ 2 ເດືອນ ນີ້ແມ່ນຊັມເມີເດ້ເນາະ. ພວກນັກຮຽນທັງຫຼາຍກໍດີໃຈມ່ວນຊື່ນທີ່ຈະໄດ້ເມືອຍາມບ້ານ, ຈະໄດ້ພົບພໍ້ພໍ່ແມ່ອ້າຍເອື້ອຍນ້ອງຂອງເຂົາ. ແຕ່ຂ້າພະເຈົ້າເອງເລີ່ມປີ 1963 ຫາ 1966 ພັກວາກັງທຸກປີບໍ່ໄດ້ເມືອບ້ານເລີຍ, ເພາະບ້ານຢູ່ໃນເຂດສົງຄາມ, ເມືອບໍ່ໄດ້. ບາງປີຄຸນພໍ່ກໍເອົາຂ້າພະເຈົ້າໄປຝາກຢູ່ກັບຄອບຄົວຄາໂຕລິກຄົນລາວໃນບ້ານໃກ້ຄຽງ. ບາງປີກໍໄດ້ໄປພັກຢູ່ນຳຄອບຄົວອ້າຍໂລ້ ມະໂນກຸນ, ອ້າຍຜູ້ທີສີ່ ຜູ້ເປັນນາຍຄູສອນສາສະໜາປະຈຳຢູ່ບ້ານໂພນໂຮມ, ໄກຈາກເມືອງປາກຊັນປະມານ 20 ກິໂລແມັດ. ຊີວິດໃນບ້ານນັ້ນນີ້ ສຳລັບຂ້າພະເຈົ້າແລ້ວ ຖ້າຈະມາສົມທຽບກັບນັກຮຽນຫຼາຍຄົນກໍວ່າທຸກຫຼາຍ, ແຕ່ຈະຄິດທຽບກັບຊີວິດຂອງເຜົ່າຂະມຸແລ້ວ ທຸກບໍ່ເທົ່າໃດ ຍັງບໍ່ພໍສູ້ໄດ້, ເພາະພີ່ນ້ອງໝູ່ຄູ່ຫຼາຍຄົນທາງບ້ານເຂົາບໍ່ໄດ້ມີໂອກາດຄືເຮົາ, ເຂົາບໍ່ໄດ້ຮຽນ, ຫຼາຍຄົນຮຽນຈົບ ປ.3 ຫຼື ຫ້ອງທີສາມແລ້ວກໍໄປເປັນທະຫານ, ຫຼາຍຄົນກໍໄດ້ເສຍຊີວິດໄປແລ້ວ. ໃນເມື່ອເຮົາມີໂອກາດຕ້ອງອົດທົນສູ້. ເລື່ອງອາຫານການກິນຢູ່ໂຮງຮຽນທີ່ໝູ່ນັກຮຽນຫຼາຍຄົນເຄີຍຈົ່ມວ່າກິນທຸກຫຼາຍນັ້ນ ບໍ່ເຄີຍມີບັນຫາກັບຂ້າພະເຈົ້າ, ເພາະຂ້າພະເຈົ້າໄດ້ເຄີຍຜ່ານການຂາດແຄນອຶດຢາກມາຫຼາຍຄັ້ງຫຼາຍຫົນແລ້ວ. ບາງຄັ້ງໝູ່ຄົນລາວກໍບໍ່ຄ່ອຍໃຫ້ກຽດ ເຍາະເຍີ້ຍວ່າເປັນເຜົ່າຂ່າຈາກພູດອຍ, ແຕ່ຂ້າພະເຈົ້າກໍບໍ່ໄດ້ເກັບມາຄິດໃຫ້ເປືອງສະໝອງ, ເພາະຈຸດໝາຍຂອງເຮົາຍັງຍາວໄກ. ທົດສອບຄວາມສັດຊື່ ແລະ ຄວາມສັດທາ. ນັກຮຽນທຸກຄົນໃນໂຮງຮຽນຕີເນດ ມາເຊີໂນ ຕ້ອງມີຄຸນພໍ່ປະຈຳຕົວທີ່ເອີ້ນວ່າຄຸນພໍ່ວິນຍານ. ຄຸນພໍ່ວິນຍານອົງນີ້ເປັນຜູ້ເບິ່ງເຮົາເປັນພິເສດ, ມີຄວາມຂ້ອງແນວໃດກໍໄປຫາເພິ່ນ ແລະ ເມື່ອເພິ່ນເຫັນຫຍັງຜິດປົກກະຕິ ເພິ່ນກໍຈະເອີ້ນເຮົາມາເຕືອນ. ຕາມກົດລະບຽບ ຄຸນພໍ່ວິນຍານຕ້ອງເອີ້ນລູກວິນຍານນັກຮຽນຂອງເພິ່ນໄປໂອ້ລົມເດືອນລະສອງຄັ້ງ. ນັກຮຽນທຸກຄົນກໍຈະຖືກທົດສອບໃນຫຼາຍວິທີ ແລະ ຫຼາຍໆຄັ້ງ. ສ່ວນຂ້າພະເຈົ້າກໍໄດ້ຄຸນພໍ່ ໄກຢາ ເກຣຢໍ ມາເປັນຄຸນພໍ່ວິນຍານ. ເພິ່ນເປັນຄົນດີ ໃຫ້ກຳລັງໃຈຕະຫຼອດ. ຕົກມາໃນປີ 1966 ການທົດລອງຂອງເພິ່ນກໍເພີ່ມຂຶ້ນຫຼາຍເທົ່າ, ທົດສອບແບບເສຍໆຫາຍໆ ນານາປະການ, ແບບບໍ່ໃຫ້ຄວາມຈິງເລີຍ, ແບບບໍ່ມີມູນຄວາມຈິງແມ້ແຕ່ໜ້ອຍດຽວ. ຫຼາຍເທື່ອກໍທຳໃຫ້ຄວາມອົດທົນຂອງເຮົານ້ອຍລົງ. ມື້ໜຶ່ງ ຄຸນພໍ່ ໄກຢາ ໄປພົບໃນເວລາທີ່ຂ້າພະເຈົ້າກຳລັງທຳການບ້ານຢູ່ໃນໂຮງຮຽນ ທີ່ພາສາຝຣັ່ງເອີ້ນວ່າ étude ແລະ ການບ້ານນັ້ນກໍຍາກແດ່, ຄິດບໍ່ຄ່ອຍອອກ, ອາລົມກໍບໍ່ຄ່ອຍດີ. ຄຸນພໍ່ພັດເອີ້ນໄປພົບ ແລ້ວກໍຫາເລື່ອງວ່າ ເປັນຫຍັງລູກຈຶ່ງຂຽນໜັງສືໄປຫາຜູ້ສາວ? ຂ້າພະເຈົ້າກໍອົດກັ້ນໃຈ ແລະ ພະຍາຍາມຕອບເພິ່ນວ່າ ແບບດີໆວ່າ ລູກບໍ່ໄດ້ຂຽນໜັງສືໄປຫາຜູ້ໃດເລີຍຕັ້ງແຕ່ມາເຂົ້າຕຶກໃນນີ້. ເພິ່ນຕອບ, ບໍ່ຂຽນກໍບໍ່ເປັນຫຍັງ, ໃຫ້ລະວັງ, ຖ້າຈັບໜັງສືໄດ້ມື້ໃດ ລູກກໍຈະຕ້ອງໄດ້ອອກ. ຂ້າພະເຈົ້າຕອບເພິ່ນວ່າ ຄຸນພໍ່ບໍ່ຕ້ອງນ້ອຍໃຈ ເພາະລູກເວົ້າແຕ່ຄວາມຈິງ ແລະ ກໍຂໍຄຸນພໍ່ເວົ້າຄວາມຈິງຄືກັນ. ການທົດສອບທີ່ເກີນຄວາມຈິງ. ຕໍ່ມາໃນກາງປີ 1967 ຄຸນພໍ່ວິນຍານ ຄຸນພໍ່ ໄກຢາ ກໍເອີ້ນໄປພົບເຖິງສາມຄັ້ງ. ທຸກຄັ້ງເລີ່ມດ້ວຍຄຳວ່າ ສະບາຍດີ ກໍອົບຮົມຕາມຫຼັກສູດຂອງຄຸນພໍ່ວິນຍານທຳ. ຕໍ່ມາວິນຍານທົ່ວໄປແລ້ວ ຕອນສຸດທ້າຍກໍມາສະຫຼຸບແບບເດີມໆ ດື້ໆວ່າ ມີຄົນເຫັນລູກລົມນຳຜູ້ສາວ. ຂ້າພະເຈົ້າກໍຖາມເພິ່ນຂຶ້ນວ່າ ຂໍໂທດຄຸນພໍ່, ລູກກໍຢູ່ຫໍພັກຕິເນດນີ້ ບໍ່ໄດ້ອອກໄປໃສຄົນດຽວເລີຍ. ຄຸນພໍ່ຮູ້ດີ. ລູກຂໍຖາມຄຸນພໍ່, ຄຸນພໍ່ຮູ້ຊື່ຜູ້ທີ່ເຫັນບໍ່ ແລະ ຜູ້ສາວນັ້ນຄືໃຜ ແລະ ຢູ່ບ່ອນໃດ? ເພິ່ນຕອບວ່າ ລູກບໍ່ມີສິດຖາມພໍ່ແບບນີ້. ຂ້າພະເຈົ້າກໍພຽງບອກເພິ່ນວ່າ ບໍ່ແມ່ນລູກປະຕິເສດ, ແຕ່ທຸກຢ່າງບໍ່ມີຄວາມຈິງເດີ້ຄຸນພໍ່. ເຫດຜົນທີ່ລາອອກຈາກຕິເນດປາກຊັນ. ໃນກາງປີ 1967 ຊຶ່ງແມ່ນເວລາໃກ້ຈະສອບເສັງເອົາໃບປະກາສະນີຍະບັດມັດທະຍົມຕອນປາຍຂອງລາຊະອານາຈັກລາວ ແລະ ຂອງປະເທດຝຣັ່ງເສດ ທີ່ເພິ່ນເອີ້ນວ່າ Diplôme ແລະ Brevet Diplôme Arabe ນັກຮຽນທຸກຄົນກໍໄດ້ຕັ້ງໃຈຮຽນເພື່ອຕຽມໄປເສັງທີ່ເມືອງວຽງຈັນ. ວັນໜຶ່ງ ຄຸນພໍ່ວິນຍານ ຄຸນພໍ່ ໄກຢາ ກໍເອີ້ນໄປພົບຕາມກຳນົດຂອງເພິ່ນຄືທຸກຄັ້ງ, ແຕ່ຄັ້ງນີ້ຄິດວ່າເພິ່ນຈະບໍ່ຍົກເອົາເລື່ອງເກົ່າມາເວົ້າອີກ. ຫຼັງຈາກຖາມສະບາຍເພິ່ນ, ເພິ່ນກໍໄດ້ໂອ້ລົມເວົ້າແນວອື່ນ ແລ້ວໆ ເພິ່ນກໍຄົ້ນພົບປັນຍາທີ່ຈະຫາເລື່ອງອີກ, ເພິ່ນກໍເລີຍຍ້ອນມາຍົກບັນຫາເດີມມາເວົ້າອີກວ່າ ຄຸນພໍ່ຍ້ອງໂຍ່ເຈ້ ຄຸນພໍ່ເຈົ້າວັດຂອງບ້ານລູກເອງໄດ້ຈັບໜັງສືທີ່ລູກຂຽນໄປຫາຜູ້ສາວຜູ້ໜຶ່ງ. ຂ້າພະເຈົ້າກໍຕອບເພິ່ນວ່າ ຄຸນພໍ່ເອີຍ, ມັນບໍ່ແມ່ນຄວາມຈິງ, ຖ້າມີກໍອາດແມ່ນໜັງສືຂອງຜູ້ອື່ນຂຽນ ແລ້ວກໍເຊັນຊື່ລູກໃສ່. ຄຸນພໍ່ບໍ່ພໍໃຈກໍບໍ່ຍອມຟັງ, ຄືເພິ່ນຢາກບີບໃຫ້ຂ້າພະເຈົ້າຍອມຮັບຜິດທີ່ບໍ່ໄດ້ທຳ. ຂ້າພະເຈົ້າກໍເລີຍຖາມເພິ່ນວ່າ ຄຸນພໍ່, ລູກຂໍເບິ່ງໜັງສືນັ້ນໄດ້ບໍ່? ຖ້າແມ່ນໜັງສືລູກແທ້ ລູກກໍຈະຍອມ, ແຕ່ຄຸນພໍ່ຕອບວ່າ ລູກບໍ່ມີສິດເບິ່ງ. ຄັ້ງນີ້ຄວາມອົດທົນຂອງຂ້າພະເຈົ້າກໍມີຂີດຈຳກັດຄືທຸກຄົນ. ຂ້າພະເຈົ້າບໍ່ສາມາດບັງຄັບຕົວເອງໄວ້ໄດ້ເລີຍ ເວົ້າກັບຄຸນພໍ່ວ່າ ຄຸນພໍ່ໄດ້ເຄີຍສອນວ່າບໍ່ໃຫ້ຕົວະ, ໃຫ້ເວົ້າແຕ່ຄວາມຈິງ. ຖ້າຄຸນພໍ່ບໍ່ໃຫ້ລູກເບິ່ງໜັງສືນັ້ນ ກໍໝາຍຄວາມວ່າພວກຄຸນພໍ່ໄດ້ຮ່ວມມືກັນຕົວະລູກຢ່າງໃຫ້ລູກອອກໂຮງຮຽນ. ຄຸນພໍ່ຕອບວ່າ ໃນເມື່ອລູກເວົ້າແບບນີ້ ລູກໄດ້ເຮັດຜິດກົດລະບຽບວິໄນຂອງຕີເນດ. ຂ້າພະເຈົ້າຫ້າມໃຈຕົວເອງບໍ່ໄດ້ ເລີຍຕອບເພິ່ນວ່າ ດັ່ງນັ້ນ ໃນເມື່ອລູກໄດ້ເຮັດຜິດລະບຽບວິໄນຂອງຕີເນດແລ້ວ ລູກຂໍລາອອກຈາກຕຶກເນດໄປ. ລູກຢູ່ບໍ່ໄດ້ ເພາະໄວ້ໃຈຄຸນພໍ່ແມ່ບໍ່ໄດ້ແລ້ວ. ມື້ຕໍ່ມາຄຸນກາຍາກໍໄປລາຍງານໃຫ້ຄຸນພໍ່ອະທິການຂອງຕີເນນ ຄຸນພໍ່ເຊຣູເຣ ຄືຊິແມ່ນຄຸນພໍ່ອະທິການບໍ່ຄ່ອຍພໍໃຈເພິ່ນ. ຄຸນພໍ່ອະທິການຈຶ່ງເອີ້ນຂ້າພະເຈົ້າໄປພົບທີ່ຫ້ອງການພວກເພິ່ນ ແລະ ບອກວ່າ ຄຸນພໍ່ກາຍາຈະເວົ້າແຮງໜ້ອຍໜຶ່ງ, ແຕ່ທຸກຢ່າງກໍເປັນການທົດສອບບໍ່ໃຫ້ລູກອອກ, ໃຫ້ລູກຢູ່ຄືເກົ່າ, ເພາະພວກຄຸນພໍ່ມີແຜນທີ່ຈະສົ່ງລູກໄປຮຽນຕໍ່ທີ່ປະເທດຄານາດາ. ແຕ່ຂ້າພະເຈົ້າຄິດສະເໝີວ່າ ສັດຈະນັ້ນເປັນເລື່ອງສຳຄັນ, ເວົ້າແລ້ວບໍ່ຕ້ອງຄືນຄຳ, ກໍເລີຍຕອບຂອບໃຈເພິ່ນ ແລະ ກໍບອກເພິ່ນວ່າ ຄືຊິແມ່ນພະເຈົ້າບໍ່ເລືອກລູກເປັນພະສົງແລ້ວ, ແຕ່ພະອົງອາດເລືອກລູກໃຫ້ຮັບໃຊ້ພະອົງໃນຖານະຄາລະວາດຄົນຄຣິສຕຽນທຳມະດາຄົນໜຶ່ງ ແລະ ປີນັ້ນກໍແມ່ນປີສຸດທ້າຍຂອງຂ້າພະເຈົ້າທີ່ຕີເນນປາກຊັນ. ບໍ່ເຄີຍລືມບຸນຄຸນຂອງຜູ້ມີພະຄຸນ. ແນວໃດກໍຕາມ, ເຖິງວ່າຈະອອກຈາກຕີເນນໃນວິທີໃດກໍຕາມ, ຈະເສຍໃຈພຽງໃດກໍຕາມ, ແຕ່ໃນສ່ວນເລິກຂອງຫົວໃຈແລ້ວ, ຂ້າພະເຈົ້າກໍຂໍຍໍມືໄຫວ້ຂອບໃຈນຳຕີເນນປາກຊັນ, ຂອບໃຈອາຈານທຸກຄົນ ແລະ ພິເສດສຸດຂໍສະແດງເຖິງຄວາມຮູ້ບຸນຄຸນ, ຄວາມກະຕັນຍູກະຕະເວທີຕໍ່ຄຸນພໍ່ທຸກອົງທີ່ໄດ້ສິດສອນທຸກວິຊາ ເປັນຕົ້ນໃນວິຊາສິນທຳ, ຄຳສອນອັນປະເສີດທີ່ເກີດດອນອອກຜົນໃນຈິດໃຈຂ້າພະເຈົ້າໃນທຸກວັນນີ້ ທີ່ຂ້າພະເຈົ້າໄດ້ນຳມາປະກອບໃຊ້ໃນການດຳລົງຊີວິດປະຈຳວັນຂອງຂ້າພະເຈົ້າໄດ້ເຫດໄດ້ຜົນ. 5 ປີທີ່ສາສະໜາຄາໂຕລິກ, 5 ປີທີ່ຕີເນນມາເຊໂນ ເມືອງປາກຊັນ ໄດ້ທຸ່ມເທຊັບສິນເງິນຄຳມະຫາສານ ເພື່ອຊອກຄົ້ນຄວ້າຫາວິຊາອັນປະເສີດມາສິດສອນ ແລະ ຝຶກອົບຮົມໃຫ້ຂ້າພະເຈົ້າເປັນຄົນດີຂອງສັງຄົມ. ຂ້າພະເຈົ້າຂໍຈາລຶກຄຸນງາມຄວາມດີຂອງພວກທ່ານທັງໝົດນີ້ໄວ້ໃນສ່ວນເລິກຂອງຫົວໃຈຕະຫຼອດໄປ ແລະ ກໍຂໍສັນຍາໃນຕົວເອງສະເໝີວ່າຈະຊອກຫາທຸກວິທີທາງມາຕອບແທນບຸນຄຸນຂອງພວກທ່ານໃນທຳນອງໃດທຳນອງໜຶ່ງໃຫ້ໄດ້ໃນຊີວິດນີ້. ພາກທີ 9 ຄວາມຝັນທີ່ເປັນຈິງ. ໃນປີ 1959 ຄຸນພໍ່ເຈົ້າວັດ, ຄຸນພໍ່ປະຈຳບ້ານຂອງຂ້າພະເຈົ້າ, ຄຸນພໍ່ໂວເຈ ໄປບອກພໍ່ແມ່ຂອງຂ້າພະເຈົ້າໃນທ້າຍປີ. ທ້າວຄຳເມືອງກໍຈົບຫ້ອງ ປ.3 ທີ່ບ້ານນີ້. ຄຳເມືອງເປັນນັກຮຽນດີ, ຮຽນເກັ່ງ. ຄຸນພໍ່ຢາກເລືອກໃຫ້ໄປຮຽນຕໍ່ຢູ່ໂຮງຮຽນທີ່ເມືອງຊຽງຂວາງ. ພໍ່ແມ່ທັງສອງດີໃຈວ່າເປັນຄຸນພໍ່ພວກອ້າຍນ້ອງ ຂອງໃຈຫຼາຍທີ່ຍັງຄິດເຫັນອະນາຄົດຂອງລູກຫຼານ, ແຕ່ສ່ວນເລິກໃຈຂອງພໍ່ແມ່ແທ້ ພວກເພິ່ນບໍ່ຢາກໃຫ້ໄປ ເພາະພວກເຈົ້າເປັນລູກຫຼານຍັງນ້ອຍ, ພວກເພິ່ນຮັກ ແລະ ເປັນຫ່ວງຫຼາຍ. ຄວາມຫວັງຂອງແມ່ ແລະ ຄວາມຝັນຂອງພໍ່. ມື້ໜຶ່ງ ຂ້າພະເຈົ້າລັກຍິນພໍ່ກັບແມ່ສົນທະນາກັນກ່ຽວກັບຂ້າພະເຈົ້າ. ພໍ່ວ່າ ລູກເຮົາຜູ້ນີ້ອາດມີແນວດີພິເສດຕາມທີ່ໝໍມົນບອກເວລາມັນເກີດໃໝ່ກໍເປັນໄດ້. ແມ່ເປັນຜູ້ສັດທາໃນສາສະໜາຄາໂຕລິກຫຼາຍ ເວົ້າວ່າ ເຮົາຢາກໃຫ້ລູກຊາຍຜູ້ນີ້ຮຽນເປັນຄຸນພໍ່ ມາຮັບໃຊ້ສາສະໜາຄາໂຕລິກ ແລະ ຄົນກຳມົວເຮົາ, ເພາະລູກເຮົາກໍຫຼາຍຄົນທີ່ໄດ້ໄປຮຽນນຳຄຸນພໍ່ ແລ້ວກໍຄວນມີຜູ້ໜຶ່ງເປັນນັກບວດ ກໍຈະເປັນການດີໃດເນາະ. ພໍ່ກໍຕອບແມ່ວ່າ ມັນກໍດີ, ແຕ່ເຮົາຄິດຢາກໃຫ້ລູກເຮົາໄດ້ຮຽນສູງ, ສາມາດເປັນເຈົ້າເປັນນາຍ, ເປັນຜູ້ປົກຄອງຄົນດັງ, ເປັນເຈົ້າເມືອງເຈົ້າແຂວງຂຶ້ນໄປ, ຈຶ່ງສາມາດຊ່ວຍໃຫ້ຊາວຂະມຸເຮົາພົ້ນຈາກຄວາມທຸກ, ພົ້ນຈາກຄວາມປະໝາດ, ພົ້ນຈາກການເປັນຂ້ອຍຂ້າຂອງເຜົ່າອື່ນທີ່ຍືດເຍື້ອຍາວນານມາໄດ້ຫຼາຍຮ້ອຍປີ. ເມື່ອຍິນດັ່ງນັ້ນ ແມ່ຕອບວ່າ ແນວພໍ່ເວົ້າມາກໍມີເຫດຜົນດີ, ເຫັນພ້ອມ, ແຕ່ຈະສົ່ງລູກໄປຮຽນວິທີໃດ? ຄວາມຮັກກະມຸເກີດຂຶ້ນທັນທີ. ເມື່ອໄດ້ຍິນຄຳສົນທະນາຂອງພໍ່ແມ່ແລ້ວ, ຄວາມຮັກຂອງຂ້າພະເຈົ້າຕໍ່ເຜົ່າກະມຸກໍເກີດຂຶ້ນທັນທີ ແລະ ຄວາມຝັນທີ່ຈະຊ່ວຍເຜົ່າກະມຸກໍໄດ້ຝັງໃນ ໄວ້ໃນໃຈຂອງຂ້າພະເຈົ້າ, ຄວາມຮັກຄວາມຝັນນັ້ນກໍທະວີຄູນຂຶ້ນເລື້ອຍໆ. ການທີ່ຂ້າພະເຈົ້າໄດ້ໄປຮຽນທີ່ຕີເນດປາກຊັນນັ້ນກໍແມ່ນສ່ວນໜຶ່ງແຫ່ງຄວາມຝັນ. ຂ້າພະເຈົ້າກໍໄດ້ຄິດວ່າ ຖ້າຫາກໄດ້ເປັນຄຸນພໍ່ພະສົງແທ້ ກໍຈະມີໂອກາດໄປສອນສາສະໜາແກ່ຊາວຂະມຸທີ່ຍັງຖືຜີ, ຊຶ່ງເປັນສາສະໜາທີ່ຖ່ວງດຶງຄວາມຈະເລີນຂອງເຜົ່າຂະມຸ ໃຫ້ເຂົາເລີກຜີກັບມາຖືສາສະໜາທີ່ແທ້ຈິງ ທີ່ຈະນຳໄປສູ່ຄວາມຈະເລີນ, ຈະໄດ້ສົ່ງລູກຫຼານໄປເຂົ້າໂຮງຮຽນ, ເພາະການສຶກສາແມ່ນກະແຈສຳຄັນສຳລັບຄວາມຈະເລີນ. ໃນເມື່ອຂ້າພະເຈົ້າໄດ້ອອກຈາກຕີເນດປາກຊັນແລ້ວ, ຄວາມຫວັງຂອງພໍ່ແມ່ ແລະ ຄວາມຕັ້ງໃຈຂອງຂ້າພະເຈົ້າທີ່ຈະຫາທາງຊ່ວຍຂະມຸໃນທາງເປັນນັກບວດກໍຫຼຸດນ້ອຍຖອຍລົງ, ແຕ່ກໍບໍ່ລືມຄຳສຸພາສິດທີ່ວ່າ ຄວາມພະຍາຍາມຢູ່ໃສ, ຄວາມສຳເລັດກໍຢູ່ທີ່ນັ້ນ. ຄົນທີ່ບໍ່ຍອມຈຳນົນກໍຄືຄົນທີ່ພະຍາຍາມຕະຫຼອດເວລາ, ຈັກວັນໜຶ່ງກໍຈະສຳເລັດ. ຄຳເຕືອນດັ່ງກ່າວເຫຼົ່ານັ້ນທຳໃຫ້ຂ້າພະເຈົ້າຄິດເຖິງຄວາມຝັນຂອງພໍ່, ຢາກໃຫ້ລູກໄດ້ຮຽນສູງໆ. ຫຼັງຈາກອອກຈາກຕີເນດປາກຊັນໄປ, ອັນເປັນການປ່ຽນທິດຄວາມຕັ້ງໃຈໃນຊີວິດຄັ້ງຍິ່ງໃຫຍ່, ທຳໃຫ້ຂ້າພະເຈົ້າມີຄວາມວຸ່ນວາຍຫຼາຍ, ຈິດໃຈບໍ່ມີສະມາທິ ແລະ ກໍບໍ່ມີເວລາຕຽມພຽງພໍທີ່ຈະທຳໃຫ້ພາດໃນການເສັງເອົາໃບປະກາສະນີຍະບັດມັດທະຍົມປາຍໃນປີນັ້ນ. ການພາດພັງໃນຄັ້ງນັ້ນກໍເປັນບົດຮຽນທີ່ເຈັບແສບທີ່ສຸດໃນຊີວິດຂອງຂ້າພະເຈົ້າ. ບັນຫາຊີວິດການລົ້ມເຫຼວໃນປີນັ້ນໄດ້ສ້າງຊ່ອງວ່າງໃຫ້ຄຸນພໍ່ສະລູວາ ຜູ້ອຳນວຍການອົບຮົມນາຍຄູສອນສາສະໜາຄາໂຕລິກຂະມຸທີ່ບ້ານຮ່ອງຂ້າ ເມືອງວຽງຈັນ ມາຂໍຮ້ອງໃຫ້ໄປເປັນຫົວໜ້າພວກນາຍຄູສອນສາສະໜາຂະມຸທັງໝົດ. ແຕ່ຂ້າພະເຈົ້າກໍບອກເພິ່ນໄປວ່າຍັງບໍ່ພ້ອມ ເພາະຍັງຢາກຮຽນຕໍ່. ຖ້າຈະເປັນນາຍຄູສອນສາສະໜາ ເຮົາກໍຈະບໍ່ອອກຈາກຕີເນດ, ຈະຮຽນເປັນຄຸນພໍ່ຈະດີກວ່າ. ປີນັ້ນກໍເປັນປີທີ່ວຸ່ນວາຍໃຈທີ່ສຸດ, ບໍ່ມີບ່ອນຢູ່ ແລະ ກໍບໍ່ຮູ້ຢູ່ບ່ອນຈະໄປ. ໃນເມື່ອຂ້າພະເຈົ້າບໍ່ຍອມຮັບຕາມຄຳສະເໜີຂອງຄຸນພໍ່ສະລູວາແລ້ວ, ພວກເພິ່ນກໍບໍ່ມີບ່ອນໃຫ້ຢູ່ ແລະ ກໍບໍ່ມີງົບປະມານທີ່ຈະລ້ຽງອີກ. ຂ້າພະເຈົ້າຈຶ່ງຂໍພັກຢູ່ຮ່ອງຂ້າຊົ່ວຄາວ 1 ເດືອນ ເພື່ອຄິດຫາຫົນທາງອອກ. ເວລານ້ຳກຳລັງຂຸ່ນ ເມື່ອຫຍ້າກໍຈະບໍ່ເຫັນ, ຕ້ອງຖ້າໃຫ້ນ້ຳໃສຈຶ່ງຈະເຫັນສິ່ງທີ່ຊອກຫາ. ສຸພາສິດກໍຍັງບອກວ່າ ສາຍນ້ຳເຖິງວ່າມັນມີອຸປະສັກມາຂວາງທາງສ່ຳໃດກໍຕາມ, ແຕ່ນ້ຳກໍຍັງມີທາງໄປ. ເຂົ້າຫໍພັກຂອງທ່ານເປຕຣາ. ຄຸນພໍ່ເຮນຣີ ເດຄອນ ຜູ້ເຄີຍເປັນອາຈານສອນຢູ່ທ່າງ່ອນໃນປີ 1962 ນັ້ນ ຮູ້ນິໄສຂ້າພະເຈົ້າດີ, ເພິ່ນກໍເອັນດູຄິດເຫັນໃຈ ຈຶ່ງພາຂ້າພະເຈົ້າໄປຫາທ່ານເປຕຣາ ມິສເຕີ ເບຣຊາ ຊາວຝຣັ່ງເສດ ຜູ້ເປັນທ່ານໝໍ ຫຼື ດັອກເຕີ ປວກແຂ້ວ ແລະ ກໍເປັນເຈົ້າຂອງເຮືອນ ຫຼື ຫົວໜ້າສູນລ້ຽງເດັກນັກຮຽນຫວຽດນາມ ແລະ ຊາວລາວທີ່ບໍ່ມີບ່ອນຢູ່ອາໄສທີ່ນະຄອນຫຼວງວຽງຈັນ. ທ່ານເປຕຣາເປັນຄົນຄາໂຕລິກທີ່ເປັນຄົນໃຈບຸນ, ສະຫຼະເງິນສ່ວນຕົວ ແລະ ກໍຍັງຂໍເງິນທຶນຈາກຝຣັ່ງເສດມາຊ່ວຍລ້ຽງນັກຮຽນທີ່ທຸກຈົນ ແຕ່ຢາກຮຽນໜັງສືຕໍ່. ກ່ອນທ່ານເປຕຣາຈະຮັບ, ເພິ່ນກໍສືບຖາມປະຫວັດຂອງຂ້າພະເຈົ້ານຳຄຸນພໍ່ສະລູວາ ແລະ ຄຸນພໍ່ຄຣິນສໂກໝົດແລ້ວ, ກໍຍັງເອີ້ນຂ້າພະເຈົ້າມາຖາມອີກວ່າ ເປັນຫຍັງເຈົ້າຈຶ່ງບໍ່ຢາກເຮັດວຽກເປັນນາຍຄູສອນສາສະໜານຳຄຸນພໍ່ສະລູວາ? ຂ້າພະເຈົ້າຕອບເພິ່ນວ່າ ຂ້ານ້ອຍຍັງຢາກຮຽນຕໍ່, ຍັງບໍ່ຢາກເຮັດວຽກເທື່ອ. ເພິ່ນຖາມຕໍ່ໄປວ່າ ຄຸນພໍ່ສະລູວາວ່າເຈົ້າຮຽນບໍ່ໄດ້ແລ້ວ, ມີຄວາມຈິງຫຼືບໍ່? ຂ້າພະເຈົ້າຕອບເພິ່ນວ່າ ອາດຈະບໍ່ມີຄວາມຈິງ. ເພິ່ນເວົ້າແບບນັ້ນເພາະເພິ່ນຢາກໃຫ້ຂ້ານ້ອຍເຮັດວຽກໃຫ້ເພິ່ນ. ແນວໃດກໍຕາມ ຈະຂໍພິສູດຕົວເອງໃຫ້ທ່ານເບິ່ງ 1 ປີ. ເພິ່ນຈຶ່ງຕອບຂ້າພະເຈົ້າວ່າ, ສິ່ງທີ່ເຈົ້າເວົ້າມານີ້ກໍອາດມີສ່ວນຖືກ. ຂ້ອຍມັກເດັກທີ່ມີຄວາມມຸ່ງໝັ້ນໃນການຮ່ຳຮຽນ. ຂ້ອຍຈະຮັບເອົາເຈົ້າເຂົ້າມາໃນເຮືອນ ຫຼື ສູນລ້ຽງນັກຮຽນຂອງຂ້ອຍ, ແລ້ວກໍຈະເອົາເຈົ້າໄປຝາກຮຽນຢູ່ທີ່ອຸດົມວຽງຈັນ Lycée Regent. ແຕ່ປີນີ້ມັນຊັກຊ້າໄປແລ້ວ. ເຈົ້າຈະໄດ້ຮຽນຢູ່ຫ້ອງມັດທະຍົມປີທີ 4 ຄືເກົ່າເດີ້. ເມື່ອຍິນດັ່ງນັ້ນ, ຂ້າພະເຈົ້າດີໃຈຫຼາຍຈົນເຖິງກັບນ້ຳຕາຕົກເລີຍ, ເພາະພົບທາງອອກແລ້ວ. ທ່ານ ເຟຣເຊີ ກໍໄດ້ຮັບຂ້າພະເຈົ້າໄປຢູ່ສູນລ້ຽງນັກຮຽນຂອງເພິ່ນທີ່ຕັ້ງຢູ່ໃກ້ໆເດີ່ນທາດຫຼວງວຽງຈັນ. ມີນັກຮຽນທັງໝົດ 20 ຄົນທີ່ເພິ່ນຮັບຜິດຊອບທຸກຢ່າງ. ເພິ່ນກໍເອົາລົດຖີບເກົ່າແຕ່ສະພາບຍີ່ຫໍ້ຟີລິບປິນໃຫ້ຄັນໜຶ່ງ. ເພິ່ນຍັງຊື້ເຄື່ອງນຸ່ງໃຫ້, ໃຫ້ບ່ອນນອນ, ບ່ອນຮຽນໜັງສື ແລະ ນອກຈາກນັ້ນ ເພິ່ນຍັງຈ້າງແມ່ຄົວສອງຄົນມາແຕ່ງກິນ, ຈ້າງຜູ້ຊາຍຄົນໜຶ່ງມາບົວລະບັດຮັກສາ ແລະ ຊັກເຄື່ອງລີດເຄື່ອງໃຫ້ພວກນັກຮຽນທຸກຄົນດ້ວຍ. ພິເສດກວ່ານັ້ນ, ເພິ່ນຍັງຈ້າງຄົນຝຣັ່ງເສດທີ່ມີຄວາມຮູ້ຂັ້ນປະລິນຍາຄົນໜຶ່ງຊື່ທ້າວ ກຣູເຟຣ ມາແຕ່ປະເທດຝຣັ່ງ ມາເປັນຜູ້ເບິ່ງແຍງດູແລສິດສອນນັກຮຽນທັງໝົດອີກດ້ວຍ. ໃນຊ່ວງຢູ່ບ້ານທ່ານເຟຣເຊີນັ້ນກໍແມ່ນເວລາທີ່ຂ້າພະເຈົ້າສະບາຍ ແລະ ມີຄວາມສຸກຫຼາຍທີ່ສຸດ. ເຂົ້າອຸດົມວຽງຈັນ Lycée Vientiane. ທ່ານເຟຣເຊີຍັງໄປຂໍຝາກຂ້າພະເຈົ້າຮຽນຢູ່ອຸດົມວຽງຈັນ Lycée Vientiane ອີກດ້ວຍ. ທ່ານຜູ້ອຳນວຍການໂຮງຮຽນໄດ້ບັນຈຸໃຫ້ຂ້າພະເຈົ້າໄປຮຽນຢູ່ຫ້ອງມັດທະຍົມປີທີ 4 ມ.4 ຢູ່ຫ້ອງ number M7. ໃນຫ້ອງ M7 ນັ້ນ, ຂ້າພະເຈົ້າກໍໄດ້ພົບເຫັນທ່ານ ດາວິດ ຊີ ໄຊຍະລັກ ຜູ້ເປັນຍາດກັບຂ້າພະເຈົ້າ, ແຕ່ເພິ່ນເປັນລຸ້ນອ້າຍ, ອາຍຸຫຼາຍກວ່າຂ້າພະເຈົ້າປະມານ 9 ປີ. ຮຽນຫ້ອງດຽວກັນກັບ ດາວິດ ຊີ ໄຊຍະລັກ. ທ່ານ ດາວິດ ຊີ ໄຊຍະລັກ ເຄີຍເປັນນັກຮຽນຢູ່ທີ່ເນດປາກຊັນ, ຖືກສົ່ງໄປຮຽນທີ່ປະເທດຝຣັ່ງເສດ ແລະ ປະເທດຄານາດາ ເພື່ອຮຽນເປັນພະສົງເປັນເວລາ 5 ປີ. ເພິ່ນໄດ້ຮຽນສູງເຖິງຂັ້ນມະຫາວິທະຍາໄລ, ແຕ່ເພິ່ນບໍ່ມີປະລິນຍາມາປະກັນຢັ້ງຢືນເຖິງລະດັບປະລິນຍາທີ່ໄດ້ຮັບ ແລະ ກໍບໍ່ມີໃບສຳເນົາຄະແນນຈາກວິທະຍາໄລເລີຍ. ເມື່ອເພິ່ນບໍ່ສະໝັກພະສົງແລ້ວ, ພວກຄຸນພໍ່ຈຶ່ງສົ່ງເພິ່ນກັບປະເທດລາວ. ເມື່ອມາເຖິງປະເທດລາວແລ້ວ, ເພິ່ນຊອກຫາເຮັດການສຳຄັນບໍ່ໄດ້ ເພາະບໍ່ມີໃບປະລິນຍາຮອງຮັບປະກັນເລີຍ. ໃນເວລາທີ່ລໍຖ້າເອກະສານຢູ່ນັ້ນ, ທ່ານ ດາວິດ ຊີ ກໍຖືກບຸກຄົນສຳຄັນໄປຝາກໃຫ້ຮຽນຢູ່ຫ້ອງມັດທະຍົມປີທີ 4 ເພື່ອວ່າຖ້າຫາກບໍ່ໄດ້ເອກະສານຫຍັງມາຮັບຮອງການສຶກສາຈາກຕ່າງປະເທດ, ຢ່າງໜ້ອຍກໍຍັງມີໂອກາດເສັງເອົາໃບປະກາດສະນີຍະບັດມັດທະຍົມສຶກສາໄດ້. ແຕ່ໂຊກດີໃນທີ່ສຸດ, ທ່ານຜູ້ແທນ ບຸນທັນ ເລື່ອງປະເສີດ ຜູ້ແທນລາຊະດອນກຶມມຸ ແຂວງຊຽງຂວາງ ກໍເອົາບັນຫາທ່ານ ດາວິດ ຊີ ໄປສະເໜີຕໍ່ເຈົ້າສຸວັນນະພູມາ ຜູ້ເປັນນາຍົກລັດຖະມົນຕີໃນປີນັ້ນ, ຕາມທີ່ຜູ້ແທນ ບຸນທັນ ເລື່ອງປະເສີດ ໄດ້ເລົ່າໃຫ້ຂ້າພະເຈົ້າຟັງວ່າ ຕາມທີຫຼັງວ່າ, ຖ້າຫາກທ່ານ ດາວິດ ຊີ ໄຊຍະລັກ ຍອມໄປເປັນນາຍຄູສອນໂຮງຮຽນຂອງລັດຖະບານ, ທາງກະຊວງສຶກສາທິການຈະຊ່ວຍທຽບການສຶກສາຂອງເພິ່ນໃຫ້ເທົ່າກັບຊັ້ນອຸດົມສຶກສາຕອນປາຍ ມ.7 ຫຼື Baccalaureate ແລ້ວກໍຈະອະນຸມັດໃຫ້ເອົາໃບປະກາດ Baccalaureate 1 ໃຫ້ພ້ອມດ້ວຍ. ເມື່ອທ່ານ ດາວິດ ຊີ ຊາບຂ່າວດັ່ງກ່າວ, ຈຶ່ງມາເລົ່າເລື່ອງດັ່ງກ່າວໃຫ້ຂ້າພະເຈົ້າຟັງ, ແລ້ວກໍຖາມຄຳເຫັນຂ້າພະເຈົ້າວ່າ, ເຈົ້າວ່າເຮົາຄວນ ຫຼື ບໍ່ຄວນ? ຂ້າພະເຈົ້າຮູ້ຖານະຄວາມສາມາດໃນການຮຽນຂອງເພິ່ນດີ ແລະ ອີກເພິ່ນກໍເຖິງອາຍຸກະສຽນທີ່ຈະເຮັດການແລ້ວ, ຈຶ່ງໃຫ້ຄຳແນະເຫັນເພິ່ນວ່າ, ອ້າຍກໍເຖິງອາຍຸກະສຽນເຮັດການແລ້ວ ແລະ ອ້າຍກໍເໝາະທີ່ຈະເປັນ ນາຍຄູອາຈານແດ່. ຂໍໃຫ້ອ້າຍຮັບຄຳສະເໜີຊາ. ແລ້ວເພິ່ນກໍຍອມຮັບຄຳສະເໜີດັ່ງກ່າວ. ດັ່ງນັ້ນ ທ່ານ ດາວິດ ໄຊຍະລັດ ຈຶ່ງໄດ້ອອກຈາກອຸດົມວຽງຈັນໃນກາງປີ ເພື່ອບັນຈຸເປັນຂ້າລາຊະການຄູ ແລ້ວໄປສອນໂຮງຮຽນມັດທະຍົມທີ່ເມືອງທ່າແຂກ ແຂວງຄຳມ່ວນ. ຊີວິດໃນຫ້ອງ ມ.4 Number M7 Tourism 2. ການຮຽນຢູ່ ມ.4 ອຸດົມວຽງຈັນ ຢູ່ຫ້ອງ Number M7 ຂ້າພະເຈົ້າບໍ່ໄດ້ມີບັນຫາໃນການຮຽນເລີຍ ເພາະການສອນຢູ່ອຸດົມວຽງຈັນອ່ອນກວ່າຢູ່ຕີເນດປາກຊັນຫຼາຍ ແລະ ອີກ ຂ້າພະເຈົ້າກໍຮຽນຊ້ຳຫ້ອງເດີມແດ່ ອັນທີ່ເຮັດໃຫ້ຂ້າພະເຈົ້າມີຄວາມສະດວກກວ່າໝູ່ກໍແມ່ນດ້ານພາສາຝຣັ່ງເສດ. ອາຈານສອນຝຣັ່ງປີນັ້ນກໍແມ່ນຄົນຝຣັ່ງເສດ ຊື່ຍານາງ ລຸຍສ໌ ບໍ່ຮູ້ຊື່ ຮູ້ແຕ່ນາມສະກຸນຂອງເພິ່ນ. ອາຈານ ລຸຍສ໌ ຍັງໜຸ່ມ ຍັງໂສດ ແລະ ງາມດ້ວຍ. ແນວໃດກໍຕາມ ຂ້າພະເຈົ້າກໍບໍ່ໄດ້ລົດລະໃນການຕັ້ງໃຈຮ່ຳຮຽນ. ຢູ່ສູນລ້ຽງນັກຮຽນບ້ານເຕຊາ ຫ້ອງນອນນັກຮຽນບໍ່ພຽງພໍ, ນັກຮຽນຕ້ອງນອນຕຽງສອງຊັ້ນ. ພວກນັກຮຽນສ່ວນຫຼາຍມັກຍາດກັນນອນຢູ່ຊັ້ນເທິງ, ແຕ່ຂ້າພະເຈົ້າກໍນອນຢູ່ຊັ້ນລຸ່ມດີກວ່າ, ເພາະອາໄສເອົາບົດຮຽນເໜັບຕິດໃສ່ກ້ອງຕຽງເສັ້ນເທິງ, ແລ້ວເອົາໄຟສາຍເຍືອງເບິ່ງບົດຮຽນບາງຄັ້ງຄາວ. ຂຽນຄຳປາໄຊວັນເກີດອາຈານ. ມື້ໜຶ່ງອາຈານສອນຂອງນາງລຸຍໄດ້ບອກພວກເຮົາວ່າ ອາທິດໜ້າຈະແມ່ນວັນເກີດຂອງເຮົາເດີ້. ພວກນັກຮຽນກໍລົມກັນວ່າຈະພະຍາຍາມທຳແບບຕື່ນເຕັ້ນໃຫ້ເພິ່ນ, ແຕ່ບໍ່ເຄີຍມີໃຜມີປະສົບການມາກ່ອນ. ໃນເມື່ອຂ້າພະເຈົ້າເຄີຍເຫັນພວກເນນສະຫຼອງວັນເກີດຂອງຄຸນພໍ່ທີ່ຕີເນດປາກຊັນ, ເລີຍແບ່ງປັນປະສົບການໃຫ້ໝູ່ເພື່ອນຟັງ, ແລ້ວກໍສະຫຼຸບກັນວ່າຈະມີການເກັບເງິນກັນຊື້ດອກໄມ້ ແລະ ຊື້ຂອງຂວັນເລັກນ້ອຍ. ມີນັກຮຽນຄົນໜຶ່ງເວົ້າວ່າ ການເກັບເງິນກັນນັ້ນຄົງບໍ່ມີບັນຫາ, ແຕ່ບັນຫາກໍຢູ່ທີ່ວ່າແມ່ນໃຜຈະຂຽນຄຳເວົ້າ ຄຳປາໄຊວັນເກີດເປັນຝຣັ່ງ. ໃຜກໍຫຼຽວເບິ່ງແຕ່ຂ້າພະເຈົ້າ. ມີຜູ້ໜຶ່ງເວົ້າວ່າ ຂ້ອຍຂໍສະເໜີໃຫ້ຄຳເມືອງຂຽນຄຳປາໄຊ, ເພາະລາວກໍເປັນຜູ້ນຳໜ້າຫ້ອງ ເປັນຕົ້ນດ້ານພາສາຝຣັ່ງ. ຖ້າລາວຂຽນຄຳປາໄຊ, ພວກເຮົາຈະຍົກເວັ້ນການເກັບເງິນນຳລາວ ແລະ ກິດຈະການແນວອື່ນອີກດ້ວຍ. ທຸກຄົນເຫັນດີບໍ່? ທຸກຄົນຕອບເປັນສຽງດຽວກັນວ່າ ເຫັນດີດ້ວຍ. ຂ້າພະເຈົ້າກໍຕອບຮັບວ່າ ຂ້າພະເຈົ້າຈະພະຍາຍາມຂຽນໃຫ້, ແຕ່ຢາກຂໍຜູ້ທີ່ມີສຽງດີມາອ່ານໃຫ້ຈະໄດ້ບໍ່? ເຂົາບອກວ່າ ຍິນດີ. ນີ້ກໍເປັນຄັ້ງທຳອິດທີ່ຂ້າພະເຈົ້າໄດ້ຂຽນຄຳປາໄຊ ແລະ ກໍເປັນພາສາຝຣັ່ງເສດອີກດ້ວຍ. ຂ້າພະເຈົ້າກໍຕ້ອງຕັ້ງໃຈຂຽນຢ່າງສຸດຄວາມສາມາດ. ເມື່ອວັນເກີດຂອງອາຈານລຸຍສ໌ມາເຖິງ, ທຸກຢ່າງກໍໄດ້ເປັນໄປຕາມແຜນຢ່າງດີ. ລູກສິດກໍດີໃຈ, ອາຈານກໍຕື່ນເຕັ້ນດີໃຈຫຼາຍຈົນເພິ່ນຖາມຫາຊື່ຜູ້ຂຽນ ແລະ ກໍຍັງເອົາຄຳປາໄຊທີ່ຂຽນດ້ວຍມືນັ້ນ ບໍ່ມີຈັກພິມດີດໄປອວດພໍ່ຂອງເພິ່ນຊື່ທ່ານລຸຍສ໌ ມິສເຕີລຸຍສ໌. ທ່ານລຸຍໃນຊ່ວງນັ້ນເພິ່ນກໍມີຕຳແໜ່ງເປັນອະທິການບໍດີຂອງວິທະຍາໄລ ຫຼື ສະຖາບັນກົດໝາຍ ແລະ ການປົກຄອງທີ່ນະຄອນຫຼວງວຽງຈັນ. ເສັງໄດ້ດີໂປມ ແລະ ເບຣີເວ ດິສໂປມເມ ເບຣີເວ ເບຣີເວ. ໃນທ້າຍປີນັ້ນ, ຫຼັງຈາກທີ່ຂ້າພະເຈົ້າເສັງໄດ້ໃບປະກາສະນີຍະບັດມັດທະຍົມຕອນປາຍ, ໄດ້ດີໂປມ ແລະ ເບຣີເວ ແລະ ກໍເສັງຂຶ້ນຫ້ອງອຸດົມໜຶ່ງ ເຊັກເກັນ ໄດ້ຂ່າວທີ່ຂ້າພະເຈົ້າເສັງໄດ້ໃບປະກາສະນີຍະບັດມັດທະຍົມຕອນປາຍໄດ້ດີໂປມ ແລະ ເບຣີເວ ແລະ ກໍເສັງຂຶ້ນຫ້ອງອຸດົມໜຶ່ງ ເຊັກເກັນ ໄດ້ດັງໄປເຖິງຫູຂອງທ່ານຜູ້ແທນ ບຸນທັນ ເລື່ອງປະເສີດ ຜູ້ແທນລາຊະດອນກຶມມຸ ແຂວງຊຽງຂວາງ. ຮັບຄຳຍ້ອງຍໍຈາກທ່ານຜູ້ແທນ. ທ່ານຜູ້ແທນບຸນທັນກໍໄດ້ເຊີນຂ້າພະເຈົ້າມາພົບເພິ່ນສ່ວນຕົວທີ່ບ້ານຂອງເພິ່ນໃນຄຸ້ມປ່າມ່ວງ ຢູ່ຕິດກັບເດີ່ນທາດຫຼວງ ເມືອງວຽງຈັນ. ເມື່ອມາເຖິງບ້ານຂອງເພິ່ນ, ຂ້າພະເຈົ້າກໍຍົກມືຖາມສະບາຍດີເພິ່ນ, ເພິ່ນກໍແດມືມາຈັບມືຂ້າພະເຈົ້າ ແລະ ກໍກຳແໜ້ນໆ ພ້ອມທັງເວົ້າວ່າ, ຂ້ອຍຕ່າງຫາກ ເຜົ່າຂະມຸທຸກຄົນຂໍສັນລະເສີນເຈົ້າ. ຄຳເມິງ, ເຈົ້າເປັນເຜົ່າຂະມຸຜູ້ທຳອິດໃນປະເທດລາວທີ່ເສັງໄດ້ທັງ Diplôme ແລະ Brevet, Diplôme and Brevet ພ້ອມທັງເສັງຂຶ້ນອຸດົມໄດ້ອີກດ້ວຍ. ເຈົ້າເປັນຕົວຢ່າງທີ່ດີສຳລັບນັກຮຽນຂະມຸທັງໝົດ. ດີໃຈນຳເຈົ້າທີ່ສຸດ, ຂໍໃຫ້ເຈົ້າປະສົບຄວາມສຳເລັດຕໍ່ໄປເດີ້. ເວົ້າແລ້ວເພິ່ນກໍຈົກຖົງເສື້ອເອົາເງິນ 5000 ກີບໃຫ້ເປັນຂອງຂວັນ ແລະ ກໍຍັງຊື້ປີ້ຍົນຂອງສາຍການບິນຊຽງຂວາງໄປກັບວຽງຈັນລ່ອງແຈ້ງໃຫ້ພ້ອມທັງເວົ້າວ່າ ໄປພັກຜ່ອນເດີ້. ຂ້າພະເຈົ້າກໍຍໍມືໄຫວ້ຂອບໃຈເພິ່ນ ພ້ອມທັງນ້ຳຕາຕົກ ດີໃຈຫຼາຍ. ສິ່ງທີ່ພູມໃຈກວ່ານັ້ນກໍຄື ຂ້າພະເຈົ້າໄດ້ພົບພໍ້ຜູ້ນຳຂະມຸທີ່ໄດ້ພາຍ່າງຕາມເສັ້ນທາງອຸດົມການອັນດຽວກັນໄປກ່ອນເຮົາແລ້ວ. ຍາມເມື່ອເຖິງບ້ານ, ຂ້າພະເຈົ້າກໍເອົາເງິນ 5000 ກີບໄປອວດແມ່ ແລ້ວກໍໃຫ້ແມ່ເອົາໄວ້ເປັນຂວັນຖົງ. ຕາມກົດລະບຽບຂອງໂຮງຮຽນອຸດົມວຽງຈັນທີ່ຍັງໃຊ້ກົດລະບຽບຫຼັກສູດການສອນຂອງປະເທດຝຣັ່ງ, ຫຼັງຈາກປີສຶກສາທຸກປີ, ທາງໂຮງຮຽນກໍຈັດໃຫ້ມີກອງປະຊຸມພໍ່ແມ່ ຜູ້ປົກຄອງນັກສຶກສາ ແລະ ນັກສຶກສາ ມາຟັງລາຍງານປະກາດຄະແນນຂອງນັກສຶກສາ ໂດຍຜູ້ອຳນວຍການໂຮງຮຽນວ່າຜູ້ໃດຮຽນດີ, ຮຽນໄດ້ ແລະ ເສັງຂຶ້ນຫ້ອງໄດ້ ແລ້ວກໍມີການມອບຂອງຂວັນລາງວັນພວກນັກສຶກສາທີ່ພາສາຝຣັ່ງເສດເອີ້ນວ່າ table d'honneur ໄປຕາມລຳດັບ, ດັ່ງນັກສຶກສາທີ່ຮຽນເກັ່ງເລີດຈະໄດ້ຮັບລາງວັນນັກຮຽນດີເດັ່ນ ທີ່ພາສາຝຣັ່ງເສດຮ້ອງວ່າ excellence ຜູ້ຮຽນດີຫຼາຍຈະໄດ້ຮັບຂອງຂວັນ très bien ຜູ້ທີ່ຮຽນດີສົມຄວນຈະໄດ້ຮັບລາງວັນ bien. ແຕ່ຂ້າພະເຈົ້າຕ້ອງໄດ້ເມືອບ້ານກ່ອນຕາມນຳເບີຖ້ຽວບິນຂອງສາຍການບິນຊຽງຂວາງ ຢູ່ຮ່ວມປະຊຸມບໍ່ໄດ້ ຈຶ່ງຕ້ອງຂອບທ່ານເບເຊ. ເພິ່ນຈຶ່ງຮັບປາກວ່າໃນນາມເປັນຜູ້ປົກຄອງຂອງຂ້າພະເຈົ້າ, ເພິ່ນຈະໄປເຂົ້າຮ່ວມປະຊຸມແທນ. ຫຼັງຈາກພັກຫວ່າງກາງເວລາ ຂ້າພະເຈົ້າກັບຄືນມາວຽງຈັນ, ຂ້າພະເຈົ້າກໍໄປຖາມສະບາຍດີເພິ່ນ, ທ່ານເປຍເຊ. ເພິ່ນກໍຖືໂອກາດບອກໃຫ້ຂ້າພະເຈົ້າຟັງວ່າ ຂ້ອຍໄດ້ໄປປະຊຸມແທນເຈົ້າທີ່ອຸດົມວຽງຈັນ Lycée Vientiane. ເຈົ້າໄດ້ຮັບລາງວັນດີເດັ່ນ Excellence ປະຈຳປີ ແລ້ວເຂົາເອົາປຶ້ມສອງຫົວໃຫ້ເຈົ້າ, ແຕ່ຂ້ອຍຂໍເອົາປຶ້ມນັ້ນໄວ້ເປັນທີ່ລະນຶກເດີ້. ເຈົ້າໄດ້ເວົ້າຄວາມຈິງ, ເຈົ້າໄດ້ພິສູດໃຫ້ເຫັນວ່າເຈົ້າຍັງຮຽນໄດ້ແທ້ ແລະ ຂ້ອຍກໍໄດ້ເລົ່າເລື່ອງດັ່ງກ່າວນີ້ໃຫ້ຄຸນພໍ່ຊູຣູບາ ແລະ ຄຸນພໍ່ເຄຣນສໂກຮູ້ແລ້ວ. ຖ້າເຈົ້າຍັງຈະຮຽນຕໍ່ທີ່ອຸດົມວຽງຈັນ Lycée Vientiane ເຈົ້າກໍຢູ່ຫໍພັກປາເຊນີ້ຕໍ່ໄປ. ພວກເຮົາຍິນດີຕ້ອນຮັບເຈົ້າສະເໝີ. ພາກທີ 10 ສະຖາບັນກົດໝາຍ ແລະ ການປົກຄອງ. ຫຼັງຈາກກັບມາແຕ່ພັກໂຮງຮຽນ Vientiane ຂ້າພະເຈົ້າກໍເຂົ້າໂຮງຮຽນຕໍ່ຫ້ອງອຸດົມໜຶ່ງ ທີ່ພາສາຝຣັ່ງເສດເອີ້ນວ່າ seconde ທີ່ໂຮງຮຽນອຸດົມວຽງຈັນ. ຮຽນມາໄດ້ 2 ເດືອນ, ເນື່ອງຈາກວ່າຄອບຄົວກໍທຸກຍາກ, ຄິດວ່າຈະບໍ່ມີຄວາມສາມາດທີ່ຈະອຸ້ມຊູຈົນຮຽນຈົບອຸດົມໄດ້, ຂ້າພະເຈົ້າຈຶ່ງໄດ້ຕັດສິນໃຈເສັງເຂົ້າສະຖາບັນກົດໝາຍ ແລະ ການປົກຄອງ ທີ່ເອີ້ນຊື່ໜຶ່ງອີກວ່າ ວິທະຍາໄລກົດໝາຍ ແລະ ການປົກຄອງເສລີ B ທີ່ມີງົບປະມານເງິນທຶນຊ່ວຍຄ່າຮຽນ, ຄ່າອາຫານ, ຄ່າຫໍພັກ, ກິນນອນຢູ່ກັບໂຮງຮຽນ ແລະ ກໍຍັງໃຫ້ເງິນເດືອນເພີ່ມ ທີ່ພາສາຝຣັ່ງເສດເອີ້ນວ່າ bourse ຂອງລັດຖະບານເດືອນລະ 5000 ກີບອີກດ້ວຍ. ການສອບເສັງກໍແບ່ງເປັນສອງພາກຕອນ, ພາກທີໜຶ່ງກໍແມ່ນພາກເສັງດ້ານຂີດຂຽນ, ພາກທີສອງ ກໍແມ່ນເສັງຄຳຖາມດ້ານປາກເວົ້າ. ຂ້າພະເຈົ້າກໍເສັງຜ່ານດ້ານການຂີດຂຽນໄປນຳໝູ່ທັງໝົດ 30 ຄົນ ແລະ ຕ້ອງເສັງພາກປາກເວົ້າເພື່ອຄັດເລືອກເອົາພຽງ 22 ຄົນທີ່ມີຄະແນນສູງກວ່າໝູ່. ການເສັງປາກເວົ້າໃນປີນັ້ນມີກຳມະການສີ່ຄົນ, ອາຈານຄົນລາວສອງຄົນ ແລະ ອາຈານຄົນຝຣັ່ງອີກສອງຄົນ. ຂໍ້ຄຳຖາມນັ້ນແມ່ນພາສາຝຣັ່ງເສດທັງໝົດ. ໃນພາກເສັງຂຽນນັ້ນ ຂ້າພະເຈົ້າໄດ້ລຳດັບທີ 23. ທ່ານໜຶ່ງໃນຄະນະກຳມະການເສັງປາກເວົ້ານັ້ນກໍແມ່ນ ທ່ານຜູ້ອຳນວຍການຂອງສະຖາບັນກົດໝາຍນັ້ນເອງ. ທ່ານຊື່ທ່ານລຸຍສ໌ ມິສເຕີລຸຍສ໌ ກໍເປັນພໍ່ຂອງນາງລຸຍສ໌ ອາຈານສອນພາສາຝຣັ່ງເສດຂອງຂ້າພະເຈົ້າໃນຫ້ອງ ມ.4 ທີ່ອຸດົມວຽງຈັນ Residential ຜູ້ທີ່ເພິ່ນວ່າເພິ່ນໄດ້ເອົາຄຳປາໄສທີ່ຂ້າພະເຈົ້າຂຽນໃນວັນເກີດຂອງເພິ່ນໄປອວດພໍ່ນັ້ນ ແມ່ນທ່ານລຸຍສ໌ຜູ້ນັ້ນແຫຼະ. ໃນເມື່ອເພິ່ນອ່ານຊື່ຂອງຂ້າພະເຈົ້າ, ແສງຕາຂອງເພິ່ນກໍບອກວ່າເຄີຍເຫັນຊື່ນັ້ນມາກ່ອນແລ້ວ. ແຕ່ລະກຳມະການກໍມີຄຳຖາມຂອງຕົນ, ແຕ່ຄຳຖາມຂອງທ່ານລຸຍສ໌ກໍແມ່ນຄຳຖາມສຸດທ້າຍ. ເພິ່ນຖາມຂ້າພະເຈົ້າວ່າ, ຖ້າເຈົ້າເປັນຫົວໜ້າສານສູງສຸດ, ເຈົ້າຄິດແນວໃດໃນການລົງໂທດປະຫານຊີວິດນັກໂທດທີ່ມີຄວາມຜິດໜັກ? ຂ້າພະເຈົ້າກໍຕອບຢ່າງບໍ່ລັງເລໃຈເລີຍວ່າ, ຖ້າຂ້າພະເຈົ້າເປັນຫົວໜ້າສານສູງສຸດ, ຂ້າພະເຈົ້າຈະບໍ່ໃຫ້ມີການລົງໂທດດ້ວຍການໃຫ້ປະຫານຊີວິດນັກໂທດ, ແຕ່ຈະໃຫ້ເຂົາໃສ່ໂທດຕະຫຼອດຊີວິດແທນ. ແລະ ຂ້າພະເຈົ້າກໍອະທິບາຍເຫດຜົນ ແລະ ຜົນສ່ວນຕົວມາໜູນຕໍ່. ໃນເວລາທີ່ຂ້າພະເຈົ້າກຳລັງຕອບຄຳຖາມຢູ່ນັ້ນ, ສາຍຕາຂອງຄະນະກຳມະການທັງສີ່ຄົນກໍເບິ່ງກັນແບບພໍໃຈ. ເມື່ອຕອບໝົດທຸກຄຳຖາມແລ້ວ, ເວລາທີ່ກຳນົດໃຫ້ກໍພໍດີໝົດແລ້ວ, ທ່ານລຸຍສ໌ກໍກ່າວຂອບໃຈດ້ວຍສຽງແໜ້ນໜັກ, ຈຶ່ງທຳໃຫ້ຂ້າພະເຈົ້າອຸ່ນໃຈໃນການສອບເສັງຄັ້ງນັ້ນ. ກ່ອນທີ່ຈະເສັງເຂົ້າສະຖາບັນກົດໝາຍການປົກຄອງຄັ້ງນີ້, ຂ້າພະເຈົ້າກໍຫວັງວ່າຈະຮຽນໃຫ້ສຸດ Série B ແລະ Série A, Série A ຈຶ່ງຈະໄດ້ຮັບໜ້າທີ່ສຳຄັນ ເພື່ອທີ່ຈະມາຊ່ວຍເຫຼືອພີ່ນ້ອງກຶມມຸຫຼາຍກວ່າ, ເພາະກະຄວາມທຸກທໍລະມານຂອງກຶມມຸໜັກເກີນແຮງທີ່ພວກເຮົາມີຄວາມຮູ້ນ້ອຍ, ມີຄວາມສາມາດ, ມີອຳນາດຕ່ຳຈະຊ່ວຍໄດ້. ນັບແຕ່ໃດໆມາຈົນເຖິງປີ 1969 ການເສັງເຂົ້າວິທະຍາໄລກົດໝາຍ ແລະ ການປົກຄອງນີ້ ໂອກາດມີນ້ອຍທີ່ສຸດທີ່ຊົນເຜົ່ານ້ອຍ ດັ່ງຊົນເຜົ່າກຶມມຸຈະມີສິດເສັງເຂົ້າ ຫຼື ຈະເສັງເຂົ້າໄດ້, ເພາະແມ່ນສະໄໝສໍ້ລາດບັງຫຼວງທີ່ສຸດ, ສະໄໝລີ້ພັກລີ້ພວກ, ສະໄໝຊື້ຈ້າງດ້ວຍອິດທິພົນ ແລະ ເງິນຄຳ. ການເສັງເຂົ້າເສັງອອກ, ການຮຽນຕໍ່ກໍມີການໃຫ້ສິນບົນຊື້ຄະແນນຢ່າງບໍ່ມີຄວາມຍຸຕິທຳເລີຍ. ເວລາຮຽນກໍຄືຍັງມີການຊື້ຂໍ້ສອບອີກດ້ວຍ. ບາງນັກສຶກສາບໍ່ຮຽນ ຫຼື ຮຽນບໍ່ໄດ້, ແຕ່ກໍເສັງຜ່ານທຸກຄັ້ງ ຄືດັ່ງເຂົາມີຕາທິບ. ແນວໃດກໍຕາມ, ຂ້າພະເຈົ້າກໍດີໃຈທີ່ເປັນຕົວແທນຊາວກຶມມຸຄົນທຳອິດທັງປະເທດທີ່ຜ່ານການສອບເສັງເຂົ້າວິທະຍາໄລກົດໝາຍ ແລະ ການປົກຄອງດ້ວຍຄວາມສາມາດຂອງຕົນເອງ ໂດຍບໍ່ໄດ້ເພິ່ງອິດທິພົນຂອງເຈົ້ານາຍຄົນໃດຊ່ວຍ, ກໍເປັນເໝືອນວ່າເປັນຜູ້ພາເປີດປະຕູແຫ່ງການສຶກສາໃຫ້ຊາວກຶມມຸເຫັນວ່າ ເຜົ່າກຶມມຸບໍ່ໄດ້ເປັນຄົນບ້າປັນຍາປຶກສາ ດັ່ງທີ່ເຂົາຂຽນໄວ້ໃນປຶ້ມພົງສາວະດານລາວຫ້ອງ ປ.3 ນັ້ນ. ຂ້າພະເຈົ້າກໍໄດ້ເຄີຍສັນຍາໃນໃຈຕໍ່ວິນຍານຂອງບັນພະບຸລຸດກຶມມຸ ແລະ ຕໍ່ເຜົ່າກຶມມຸທີ່ເຄີຍເປັນສະເຫຼີຍເສິກມາແຕ່ສະໄໝສົງຄາມລະຫວ່າງຂຸນຫຼໍ່ ແລະ ຂຸນເຈືອງໃນສະຕະວັດທີ 8 ພຸ້ນວ່າ ຈະພະຍາຍາມທຳທຸກຢ່າງໃນຊີວິດນີ້ເພື່ອອຸທິດແກ່ຜົນປະໂຫຍດຂອງກຶມມຸ. ຍ້ອນການມີຊີວິດຢູ່ຢ່າງເປັນຂ້າທາດ, ຢ່າງເປັນສະເຫຼີຍສົງຄາມຂອງຊາວກຶມມຸນັ້ນ ຍັງເປັນເຫຍື່ອເໝືອນສາຍໂສ້ເຫຼັກທີ່ມັດຄວາມຄິດ ແລະ ເຜົ່າກຶມມຸໄວ້ຢູ່ຕະຫຼອດເວລາ ແລະ ກໍເຖິງເວລາທີ່ຄວນຊ່ວຍກັນ ທັບມ້າງສາຍໂສ້ນັ້ນໃຫ້ແຕກອອກໄປ.